ດີ. ມື້ນີ້ບ່າວຫຼ້າພາມາຊົມບັນຍາກາດການກະກຽມຕ້ອນຮັບຮູບຫຼໍ່ຂອງພະເຈົ້າໄຊຍະເສດຖາທິລາດເນາະ ທີ່ວ່າເພິ່ນຈະມີຂະບວນແຫ່ລົງມາແຕ່ນະຄອນຫຼວງວຽງຈັນເນາະ. ຕອນນີ້ບ່າວຫຼ້າຢູ່ນະຄອນໄກສອນພົມວິຫານ ແຂວງສະຫວັນນະເຂດເນາະ. ນີ້ແມ່ນບັນຍາກາດຜູ້ຄົນກະກຽມຕ້ອນຮັບຮູບຫຼໍ່ຂອງພະເຈົ້າໄຊຍະເສດຖາທິລາດເນາະ ທີ່ຈະນຳໄປປະດິດສະຖານຢູ່ແຂວງອັດຕະປືເນາະ. ແຕ່ວ່າມື້ນີ້ເພິ່ນມີຂະບວນແຫ່ເຂົ້າມາໃນແຂວງສະຫວັນນະເຂດ ກໍຄືນະຄອນໄກສອນພົມວິຫານເນາະ. ອັນນີ້ແມ່ນພຸດທະສາສະນິກະຊົນເຮົາເພິ່ນລໍຖ້າເນາະ. ດຽວເພິ່ນຈະແຫ່ເຂົ້າມາຢູ່ທີ່ສຳນັກງານປົກຄອງແຂວງສະຫວັນນະເຂດເນາະ. ຕອນນີ້ພາບບັນຍາກາດທີ່ປະຊາຊົນລໍຖ້າຢູ່ທີ່ສວນສາທາລະນະວົງວຽນອາຊຽນເນາະ ນະຄອນໄກສອນ. ລໍຖ້າຈັກໜ້ອຍເນາະພີ່ນ້ອງເນາະ. ດຽວຈັກໜ້ອຍຂະບວນແຫ່ເພິ່ນມາຮອດ. ຂະບວນແຫ່ໃກ້ຈະມາຮອດແລ້ວເນາະ. ດຽວກຳລັງກະກຽມ. ຄັນນີ້ເນາະ ພີ່ນ້ອງເນາະ. ກະກຽມແລ້ວເນາະພີ່ນ້ອງເນາະ ກະກຽມຊິເຂົ້າຢູ່ທີ່ເດີ່ນປົກຄອງແຂວງສະຫວັນນະເຂດເນາະ ໃກ້ຊິຮອດແລ້ວເນາະ. ໄປແລ້ວບັດນີ້ນະ ຮອດແລ້ວພີ່ນ້ອງເອີຍ. ງານເຂົາໄປໃສລະ ມັນແຕກສອງກ້ອນເລີຍ. ພາບທີ່ເຮົາເຫັນຢູ່ນີ້ກະຄືເປັນພາບປະຫວັດຕິສາດທີ່ໄດ້ ແດດຄ່ອນຂ້າງຮ້ອນ ແຕ່ກໍດີຢູ່ ພິທີກຳໃກ້ຊິມາຮອດແລ້ວ ກໍຊິບົນໆເຂົ້າມາ ຖືວ່າເປັນການດີ ເປັນສິລິມົງຄຸນ. ລໍຖ້າຄວາມພ້ອມຈັກໜ່ອຍ ຍາດໂຍມກໍຫາບ່ອນນັ່ງບ່ອນເຊົາເນາະ ຫາບ່ອນນັ່ງບ່ອນເຊົາຊະກ່ອນ ຫາບ່ອນນັ່ງຕາມທີ່ສົມຄວນເນາະ. ຕອນນີ້ໃຫ້ເພິ່ນປັບລົດຮຽບຮ້ອຍກ່ອນ ຈັ່ງຖ່າຍຮູບເດີແມ່ອອກ. ຈັ່ງນັ້ນເພິ່ນໂຍກລົດຊິຍາກເດ້. ໃຫ້ເພິ່ນປັບລົດ ລົດຈອດຊະກ່ອນ ຈັ່ງຖ່າຍຮູບ. ໃຫ້ໄດ້ ເຮົາກໍໄດ້ຖ່າຍຮູບຢູ່ແລ້ວ ມື້ນີ້ໝົດຄືນແລ້ວ ມື້ນີ້ຮອດມື້ອື່ນເນາະ. ມື້ອື່ນມີການໃສ່ບາດ ເຮົາກໍຊິໄດ້ຮ່ວມກັນຖ່າຍຮູບ. ແຕ່ຕອນນີ້ໝົດເຊົາແລ້ວ ເຮົາຈະໄດ້ເຂົ້າສູ່ພິທີທາງສາສະໜາ. ແຕ່ວ່າຍາດໂຍມລູກຫຼານກໍຢາກຖ່າຍຮູບເນາະ ເພາະມັນເປັນເລື່ອງທີ່ຕື່ນຕາຕື່ນໃຈ ແມ່ນເປັນງານປະຫວັດຕິສາດ ເປັນງານຍິ່ງໃຫຍ່ ເປັນງານລະດັບຊາດ ທີ່ ເຮົາໄດ້ຮ່ວມກັນເຮັດ ຮ່ວມກັນສ້າງ ແຕ່ໃນຖານະທີ່ເຮົາປະດິດສະຖານຢູ່ທີ່ອັດຕະປື ພີ່ນ້ອງຊາວສະຫວັນນະເຂດຫຼາຍຄົນກໍຕື່ນຕາຕື່ນໃຈມາ ຫຼາຍຄົນກໍຖາມວ່າ ພະອາຈານແຫ່ ແມ່ນແຫ່ມາທາງໃດ? ແລ້ວກໍອາດຕະມາກໍໂພສລົງໄປໃນອອນລາຍແລ້ວວ່າ ເຮົາຈະໄດ້ແຫ່ມາຕາມຖະໜົນໄກສອນ ພົມວິຫານ ຫຼືວ່າຖະໜົນ R1 ເລີ່ມຈາກວົງວຽນໄດໂນເສົາມາສູ່ວົງວຽນອາຊຽນ. ບາງທີຍາດໂຍມສະຫວັນນະເຂດອາດຈະຮູ້ດີວ່າ ວົງວຽນເຮົາແວະເຂົ້າມາບາງທີເປັນວົງວຽນອາຊຽນເນາະ ທີ່ມີທຸງສັນຍະລັກທຸງອາຊຽນຢູ່ແຂວງສະຫວັນນະເຂດ ແລ້ວ